ເກີດເມື່ອວັນທີ 14 ມີນາ ທີ່ເມືອງອູ ຕອນໃຕ້ຂອງປະເທດເຢຍລະມັນ. ພໍ່ຂອງລາວເປັນຊາວຢິວ. ໃນຊີວິດໄວເດັກຂອງໄອນສະຕາຍ ແມ່ນມີການດຳລົງຊີວິດທີ່ແຕກຕ່າງຈາກເດັກນ້ອຍຄົນອື່ນໆ ເພາະລາວມີຄວາມສົນໃຈທາງວິທະຍາສາດ ນັ້ນກໍຄືເຂັມທິດ. ໃນຂະນະທີ່ອາຍຸໄດ້ 5 ປີ, ໄອນສະຕາຍໄດ້ນອນປ່ວຍຢູ່ເທິງຕຽງນັ້ນ. ພໍ່ຂອງເພິ່ນແນະນຳເຂັມທິດມາຫຼິ້ນ ແລະ ເພິ່ນກໍໄດ້ສົນໃຈ ແລະ ໃສ່ໃຈວ່າ ເປັນຫຍັງເຂັມທິດຈຶ່ງປິ່ນໄປທາງເໜືອ. ຕັ້ງແຕ່ນັ້ນມາເພິ່ນກໍເລີ່ມສົນໃຈທາງຄະນິດ ແລະ ຟີຊິກ. ເມື່ອໄອນສະຕາຍເລີ່ມຮຽນວິຊາຄະນິດສາດ ມີອາຍຸ 12 ປີ, ເພິ່ນກໍໄດ້ທຳຄວາມເຂົ້າໃຈປຶ້ມເລຂາຄະນິດ ເພາະວ່າເປັນວິຊາທີ່ເພິ່ນມັກ. ເມື່ອອາຍຸ 16 ປີ, ເພິ່ນກໍສາມາດຮຽນຮູ້ຫຼັກການທາງຄະນິດສາດຂັ້ນສູງຫຼາຍຢ່າງ ເຊັ່ນ ວິຊາແຄນຄູລັສ, ດິບເຟີເຣນຊຽນ, ການອິນເທກຣັນ ແລະ ກົດເກນນິວຕັນ ຈົນເຖິງຫຼັກການທາງຟີຊິກຫຼາຍຢ່າງ. ມື້ໜຶ່ງໃນໄວຮຽນ, ໄອນສະຕາຍໄດ້ເບິ່ງທ້ອງຟ້າ ແລະ ຈິນຕະນາການວ່າ ຖ້າໂຕເອງແລ່ນໄລ່ຕາມແສງດ້ວຍຄວາມໄວເທົ່າກັບແສງ, ແມ່ນຫຍັງຈະເກີດຂຶ້ນ? ເພິ່ນຈະເບິ່ງເຫັນແສງໄດ້ຫຼືບໍ່? ຖ້າແລ່ນໄລ່ຕາມແສງດ້ວຍຄວາມໄວເທົ່າກັບແສງ, ຄວາມສຳພັດຂອງແສງຈະເທົ່າກັບສູນຫຼືບໍ່? ຖ້າແສງຢຸດ, ມັນກໍຈະບໍ່ມາເຖິງຕາເຮົາ, ວັດຖຸທັງຫຼາຍກໍຈະຫາຍໄປ. ສິ່ງນີ້ເຮັດໃຫ້ໄອນສະຕາຍຄົ້ນຄວ້າມາຕະຫຼອດ. ຕໍ່ມາ, ເພິ່ນໄດ້ເຂົ້າຮຽນມະຫາວິທະຍາໄລ ແລະ ເລືອກວິຊາຮຽນຫຼັກ ນັ້ນກໍຄືຟີຊິກ, ເຊິ່ງເປັນວິຊາທີ່ເພິ່ນມັກຫຼາຍທີ່ສຸດ ແລະ ເພິ່ນກໍໄດ້ມີໂອກາດສຶກສາຂອງຜູ້ຍິ່ງໃຫຍ່ທີ່ຜ່ານມາຫຼາຍຄົນ. ຈົນເຖິງປີ 1900 ເພິ່ນກໍສຳເລັດການສຶກສາມະຫາວິທະຍາໄລ ແລະ ໄດ້ຮັບສິດທິເປັນພົນລະເມືອງຂອງເມືອງສະວິດ. ຫຼັງຈາກນັ້ນກໍໄດ້ມີໂອກາດທຳການວິໄຈຂອງໜ່ວຍງານທີ່ຈົດທະບຽນລິຂະສິດສິ່ງປະດິດລັດຊີເບີດ ປະເທດສະວິດເຊີແລນ. ຈາກການວິໄຈໄວໜຸ່ມຂອງໄອນສະຕາຍນີ້ເອງ ເຮັດໃຫ້ໄອນສະຕາຍໄດ້ຄົ້ນພົບທິດສະດີສຳຄັນ ຄື ທິດສະດີປາກົດການໂຟໂຕອີເລັກທຣິກ, ການເຄື່ອນທີ່ລາວນຽນ ແລະ ທິດສະດີສຳພັນທະພາບ. ປີ 1909 ມະຫາວິທະຍາໄລຊູຣິກໄດ້ເຊີນໄອນສະຕາຍເປັນອາຈານ ແລະ ຕໍ່ມາໄດ້ຮັບແຕ່ງຕັ້ງໃຫ້ເປັນສາດສະດາຈານ ແລະ ເພິ່ນຍັງໄດ້ສອນອີກຫຼາຍມະຫາວິທະຍາໄລ ເຊັ່ນ ມະຫາວິທະຍາໄລປາກ, ມະຫາວິທະຍາໄລບີຊິນ. ນອກຈາກນີ້, ໄອນສະຕາຍຍັງໄດ້ສະແດງໃຫ້ເຫັນເຖິງອິດທິພົນທີ່ມີຕໍ່ການເດີນທາງຂອງສຽງ, ເຊິ່ງເປັນການສະແດງໃຫ້ເຫັນເຖິງສຽງເປັນອະນຸພາກຄື້ນ. ການສະຫຼຸບຄັ້ງນີ້ເຮັດໃຫ້ຮູ້ວ່າສຽງເປັນອະນຸພາກ ແລະ ເປັນທັງຄື້ນ. ປີ 1922 ໄອນສະຕາຍໄດ້ເປັນເຈົ້າຂອງສົມຜົນທີ່ມີຊື່ສຽງໂດ່ງດັງ, ນັ້ນກໍຄື E ເທົ່າກັບ mc ກຳລັງສອງ, ໄດ້ຮັບລາງວັນໂນເບວສາຂາຟີຊິກ. ຕໍ່ມາ ປີ 1933 ໃນຂະນະທີ່ໄອນສະຕາຍມີອາຍຸ 54 ປີ ທີ່ເຢຍລະມັນນາຊີໄດ້ຍຶດອຳນາດຈາກການປົກຄອງ, ໄອນສະຕາຍໄດ້ເຂົ້າເປັນສະມາຊິກຂອງສູນວິທະຍາສາດຂັ້ນສູງຂອງສະຫະລັດອາເມລິກາ ແລະ ໃຊ້ຊີວິດທີ່ເຫຼືອທັງໝົດໃນສະຫະລັດອາເມລິກາ. ເມື່ອເກີດສົງຄາມໂລກຄັ້ງທີສອງ, ມີຂ່າວໆວ່າເຢຍລະມັນກຳລັງພັດທະນາລະເບີດປະລະມານູ. ໄອນສະຕາຍຢ້ານວ່າເຢຍລະມັນຈະພັດທະນາລະເບີດປະລະມານູໄດ້ກ່ອນ, ຈຶ່ງໄດ້ຂຽນຈົດໝາຍເຖິງປະທານາທິບໍດີໂຣເວີດ ສະເໜີໃຫ້ສຶກສາການພັດທະນາລະເບີດປະລະມານູ. ໃນຂະນະທີ່ອາເມລິກາກຳລັງພັດທະນາລະເບີດປະລະມານູ ໂດຍໃຊ້ຊື່ໂຄງການວ່າແມນແຮັດຕັນ ໃນປີ 1940, ໄອນສະຕາຍໄດ້ປະຕິເສດທີ່ຈະເຂົ້າຮ່ວມໂຄງການພັດທະນາລະເບີດປະລະມານູ, ແຕ່ການພັດທະນາລະເບີດປະລະມານູກໍສຳເລັດ ແລະ ນຳມາຖິ້ມໃສ່ປະເທດຍີ່ປຸ່ນ. ຊີວິດບັ້ນປາຍ, ໄອນສະຕາຍໄດ້ຕໍ່ຕ້ານການຜະລິດອາວຸດນິວເຄລຍ ແລະ ໄດ້ເສຍຊີວິດທີ່ພຣິນສຕັນ ປີ 1955 ໃນຂະນະທີ່ອາຍຸ 66